ກາບທັກທາຍສະບາຍດີ ສະຫວັດດີຄ່ະ ທັກທາຍສະບາຍດີພໍ່ແມ່ພີ່ນ້ອງທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງນ້ອງຕຸ້ຍສາວລາວເໜືອອີກແລ້ວ. ມື້ນີ້ສາວຕຸ້ຍກໍມີເລື່ອງລາວຂ່າວໆດີໆ ຢາກຈະນຳມາແບ່ງປັນໃຫ້ພໍ່ແມ່ພີ່ນ້ອງທຸກໆຄົນເນາະ ໄດ້ຮັບຊົມ ແລະກະໄດ້ເບິ່ງອີກເຊັ່ນເກົ່າເຊັ່ນເຄີຍແລ້ວ. ເຊິ່ງຄລິບວິດີໂອທີ່ສາວຕຸ້ຍຈະນຳມາແບ່ງປັນຢູ່ໃນມື້ນີ້ ກໍເປັນການຝຶກຊ້ອມທາງດ້ານສະມັດຕະພາບ ແລະ ການກຽມຄວາມພ້ອມຂອງກອງທັບອາກາດໄທເນາະ ທີ່ວ່າກຽມຄວາມພ້ອມໄວ້ເມື່ອເວລາທີ່ເກີດເຫດການຕ່າງໆ. ເຊິ່ງຄລິບວິດີໂອນີ້ເພິ່ນມີການຝຶກຊ້ອມໂດຍທີ່ບໍ່ແມ່ນສະໜາມບິນເນາະ ແຕ່ເປັນການຝຶກຊ້ອມຢູ່ຕາມທ້ອງຖະໜົນເນາະພີ່ນ້ອງເນາະ. ເຊິ່ງຄລິບວິດີໂອຈະເປັນຈັ່ງໃດ ເຮົາລໍຖ້າຕິດຕາມ ແລ້ວກະໄປເບິ່ງໄປຊົມພ້ອມໆກັນເລີຍເນາະ. ຂ່າວລ່າສຸດເມື່ອວັນທີ 27 ກຸມພາ 2025 ກໍຄືມື້ວັນພະຫັດທີ່ຜ່ານມາ ເວລາ 10 ໂມງ 40 ນາທີ ກອງທັບອາກາດໄທໄດ້ບິນທົດສອບການຂຶ້ນລົງຂອງເຄື່ອງບິນຂັບໄລ່ກິບເພັນ 4D ເນາະພີ່ນ້ອງ ຢູ່ເທິງຖະໜົນຫຼວງເປັນຄັ້ງແລກ ແລະກະເປັນຄັ້ງປະຫວັດສາດທີ່ເຮັດໃຫ້ຊາວໄທນີ້ມີຄວາມຕື່ນເຕັ້ນ ແລະກະພາກພູມໃຈນັ້ນເອງເນາະພີ່ນ້ອງເນາະ. ເຊິ່ງທັງນີ້ທັງນັ້ນກໍຍ້ອນວ່າເພື່ອທົດສອບສະມັດຕະພາບຂອງເຄື່ອງບິນກິບເພັນ 4D ເນາະພີ່ນ້ອງ ເພື່ອກຽມຄວາມພ້ອມໄວ້ເມື່ອເກີດເຫດສຸກເສີນ ເວລາເກີດເຫດສຸກເສີນ ຢ່າງເຊັ່ນວ່າ ຖະໜົນ ຫຼືວ່າສະໜາມບິນເນາະ ບໍ່ສາມາດລົງຈອດໄດ້ນັ້ນເອງເນາະພີ່ນ້ອງເນາະ ແຕ່ຈະໃຫ້ສາມາດລົງຈອດໄດ້ຕາມທ້ອງຖະໜົນໃນທຸກໆສະຖານະການເນາະພີ່ນ້ອງ ເຊິ່ງກຽມຄວາມພ້ອມໄວ້ແລ້ວເນາະ. ເຊິ່ງການທົດສອບຄັ້ງນີ້ເພິ່ນໄດ້ຈັດຂຶ້ນຢູ່ທີ່ຖະໜົນຫຼວງໝາຍເລກ 4287 ຖະໜົນຫາດໃຫຍ່ ອຳເພີຫາດໃຫຍ່ ຈັງຫວັດສົງຂາ ໃກ້ກັບກອງບັນຊາການຕຳຫຼວດພູທອນພາກ 9 ບໍລິເວນພື້ນທີ່ໝູ່ 1 ຕຳບົນສະຫຼົງ ອຳເພີຫາດໃຫຍ່ ຈັງຫວັດສົງຂານັ້ນເອງພີ່ນ້ອງ. ເຊິ່ງການຝຶກຊ້ອມຄັ້ງນີ້ ທາງກອງທັບອາກາດໄທເພິ່ນໄດ້ໃຊ້ເຄື່ອງບິນກິບເພັນ 4D ຈຳນວນສອງລຳດ້ວຍກັນ ກໍຄືລຳທີໜຶ່ງແມ່ນລົງຈອດຢູ່ຖະໜົນເນາະ ແລະ ອີກໜຶ່ງລຳແມ່ນເພິ່ນບິນຄຸ້ມກັນ ໂດຍເພິ່ນໄດ້ທຳການທົດສອບທັງໝົດຈຳນວນສາມຄັ້ງດ້ວຍກັນເນາະພີ່ນ້ອງ. ເຊິ່ງຄັ້ງທີໜຶ່ງແມ່ນບິນໂສບໄລຍະຕ່ຳ ແລະ ຄັ້ງທີສອງກໍຄືບິນລົງເທິງຖະໜົນ ໝາຍຄວາມວ່າເພິ່ນບິນຊື່ໄປຕາມທ້ອງຖະໜົນເນາະ ແລະ ຈຳນວນຄັ້ງທີສາມແມ່ນບິນໂຊໃຫ້ປະຊາຊົນຫັ້ນແມ່ນໄດ້ເບິ່ງໃກ້ໆ ແລ້ວກະໄດ້ຖ່າຍຮູບພ້ອມກັບກອງທັບເຫຼົ່າທະຫານ ເພື່ອເປັນຄວາມຊົງຈຳ ແລ້ວກະເປັນທີ່ລະນຶກໄວ້ນັ້ນເອງເນາະພີ່ນ້ອງເນາະ. ເຊິ່ງການຝຶກຊ້ອມຂອງເຄື່ອງບິນກິບເພັນຂອງກອງທັບອາກາດໄທຄັ້ງນີ້ແມ່ນຜ່ານໄປດ້ວຍດີ ແລ້ວກະໄດ້ຮັບຄວາມປອດໄພຕາມຈຸດປະສົງທີ່ວາງໄວ້ນັ້ນເອງເນາະພີ່ນ້ອງເນາະ. ເຊິ່ງຢູ່ໃນນີ້ ປະເທດໄທມີເຄື່ອງບິນຂັບໄລ່ ຫຼືວ່າກິບເພັນ 4D ທັງໝົດແມ່ນຈຳນວນ 11 ລຳດ້ວຍກັນເນາະພີ່ນ້ອງເນາະ. ເຊິ່ງລາຄາຂອງເຄື່ອງບິນກິບເພັນ 4D ຈຳນວນໜຶ່ງລຳກໍຄື 85 ລ້ານບາດອັບຂຶ້ນໄປເນາະພີ່ນ້ອງເນາະ. ກອງທັບອາກາດໄທເນາະ ເພິ່ນໄດ້ອອກຂ່າວມາອີກຕື່ມວ່າ ເພິ່ນຈະຊື້ເຄື່ອງບິນຂັບໄລ່ກິບເພັນລຸ້ນ EF ທີ່ອອກໃໝ່ລ່າສຸດເພີ່ມຂຶ້ນອີກຢູ່ໃນຊ່ວງປີນີ້ກໍຄື 2568 ນັ້ນເອງເນາະພີ່ນ້ອງເນາະ. ເຊິ່ງຈະເປັນແນວໃດ ຈະມີຄວາມທັນສະໄໝຫຼູຫຼາ ແລ້ວກະເປັນແນວໃດເນາະ ເຮົາກໍມາຖ້າເບິ່ງຜົນງານຂອງກອງທັບອາກາດໄທນຳກັນອີກເທື່ອໜຶ່ງເນາະພີ່ນ້ອງ. ແລະ ສຸດທ້າຍທ້າຍສຸດເລີຍເນາະພີ່ນ້ອງເນາະ ເຊິ່ງຄລິບວິດີໂອທີ່ສາວຕຸ້ຍນຳມາສະແດງ ຫຼືວ່າເຜີຍແຜ່ໃຫ້ທຸກໆຄົນໄດ້ມາຮັບຊົມກັນ ກໍເປັນຄວາມພ້ອມທາງດ້ານສະມັດຕະພາບຂອງເຄື່ອງບິນກິບເພັນ ແລ້ວກະຄວາມພ້ອມ ຄວາມສາມາດຂອງກອງທັບອາກາດໄທເນາະ ທີ່ມີພິກໄວໃນການໃຊ້ ຫຼືວ່າໃນການຝຶກການຊ້ອມ ເພື່ອກຽມຄວາມພ້ອມເຂົ້າໃນເຫດການຕ່າງໆທີ່ຈະເກີດຂຶ້ນເນາະ. ນອກຈາກນັ້ນ ສາວຕຸ້ຍກໍຍັງສົງໄສອີກຕື່ມວ່າ ອ້າວ ທຳໄມແບບເຄື່ອງບິນກິບເພັນ ຫຼືວ່າເຄື່ອງບິນປົກກະຕິແລ້ວຫັ້ນນະ ຈະບໍ່ໃຊ້ບິນພ້ອມກັບຖະໜົນຫຼວງ ຫຼືວ່າຖະໜົນທີ່ຄົນເຮົາໃຊ້ຂີ່ລົດ ຄົນເຮົາໃຊ້ຍ່າງເນາະ. ແຕ່ວ່າສາວຕຸ້ຍແປກໃຈວ່າ ທຳໄມແບບເຄື່ອງບິນກິບເພັນ ລຸ້ນເຄື່ອງບິນແລ້ວຍັງມາໃຊ້ຢູ່ໃນທ້ອງຖະໜົນໄດ້ເນາະ. ອັນນີ້ຄືສະແດງໃຫ້ເຫັນເຖິງອີກມຸມໜຶ່ງວ່າ ຖະໜົນຢູ່ທາງຝັ່ງໄທນີ້ແມ່ນມີຄວາມທີ່ວ່າທັນສະໄໝ ຫຼູຫຼາ ແລ້ວກະ ເປັນຖະໜົນທີ່ວ່າໄດ້ມາດຕະຖານພໍສົມຄວນເນາະ ຫຼືວ່າເປັນຖະໜົນທີ່ແບບຍົກລະດັບທາງສາກົນເລີຍເນາະພີ່ນ້ອງເນາະ. ຖ້າຫາກວ່າຖະໜົນທົ່ວໄປຫັ້ນນະ ມັນຈະມີຂຸມມີບໍ່ ມີຫຼຸມມີໂນນເນາະ ຈະບໍ່ສາມາດໃຊ້ເຄື່ອງບິນນີ້ແມ່ນບິນໄດ້ຕາມທ້ອງຖະໜົນເດັດຂາດເນາະ. ເຊິ່ງໃນຄລິບນີ້ກໍສະແດງໃຫ້ເຫັນເຖິງຄຸນນະພາບອີກອັນໜຶ່ງຂອງທ້ອງຖະໜົນເນາະ ທີ່ສາມາດໃຫ້ຍົນລົງຈອດໄດ້ນັ້ນເອງ ແລ້ວກະໃຊ້ຍົນຂັບຕາມທ້ອງຖະໜົນໄດ້ນັ້ນເອງເນາະພີ່ນ້ອງເນາະ. ເຊິ່ງຄັ້ງນີ້ກໍເປັນຄັ້ງແລກຕາມທີ່ສາວຕຸ້ຍເວົ້າມາໃນຕົ້ນຄລິບ ແລ້ວກະເປັນຄັ້ງປະຫວັດສາດຂອງຄົນໄທ ເພາະວ່າທີ່ຜ່ານມາປະເທດໄທເອງກໍບໍ່ເຄີຍມີຈັກຄັ້ງທີ່ວ່າຈະໃຊ້ເຄື່ອງບິນມາລົງຈອດ ຫຼືວ່າໃຊ້ເຄື່ອງບິນນີ້ແມ່ນແລ່ນຕາມທ້ອງຖະໜົນເນາະພີ່ນ້ອງເນາະ. ເຊິ່ງຫຼັງຈາກເຫດການນີ້ເກີດຂຶ້ນເນາະ ກໍເປັນເຫດການໜຶ່ງທີ່ເຮັດໃຫ້ບັນດາປະຊາຊົນຄົນໄທນີ້ແມ່ນຮູ້ສຶກພາກພູມໃຈຫຼາຍ ເນື່ອງຈາກວ່າເປັນເຫດການ ຫຼືວ່າເປັນເລື່ອງລາວດີໆ ທີ່ວ່າຂອງກອງທັບອາກາດໄທເນາະ ທີ່ເຮັດໃຫ້ປະຊາຊົນຄົນໄທນີ້ມີຄວາມມຸ່ງໝັ້ນ ແລ້ວກະມີຄວາມພາກພູມໃຈເຊື່ອໝັ້ນໃນກອງທັບອາກາດໄທເນາະ ທີ່ວ່າຖ້າຫາກວ່າມີເຫດການ ຫຼືວ່າເກີດເລື່ອງລາວບໍ່ຄາດຄິດໃນຕໍ່ໜ້າ ຈຶ່ງຈະສາມາດຮັບມືກັບເຫດການຕ່າງໆໄດ້ເນາະພີ່ນ້ອງເນາະ. ເຊິ່ງສຸດທ້າຍທ້າຍສຸດແລ້ວ ສາວຕຸ້ຍກໍຕ້ອງຂໍສະແດງຄວາມຍິນດີ ແລະກະດີໃຈຫຼາຍໆນຳພີ່ນ້ອງຄົນໄທເນາະ ທີ່ວ່າມີເລື່ອງລາວອີ່ຫຍັງດີໆແບບນີ້ ມີຄວາມພ້ອມໃນທຸກໆດ້ານເນາະ ບໍ່ວ່າຈະເປັນເຄື່ອງບິນ ແລະກະບຸກຄະລາກອນທາງດ້ານການບິນເນາະ ລວມໄປເຖິງພໍ່ແມ່ພີ່ນ້ອງຄົນໄທ ປະຊາຊົນທີ່ວ່າສະໜັບສະໜູນເນາະ ຊ່ອຍເຫຼືອໃນດ້ານຕ່າງໆນັ້ນເອງເນາະ. ເຊິ່ງສຸດທ້າຍທ້າຍສຸດນີ້ ເຮົາໄປເບິ່ງຄລິບໃນການຝຶກຊ້ອມໄປຍາວໆພ້ອມກັນເລີຍ ແລ້ວກະຈົບຄລິບໄປພ້ອມກັນເລີຍເນາະພີ່ນ້ອງເນາະ. ໄປເບິ່ງກັນເລີຍ.